ສະບາຍດີ ມາພົບກັບຄູບຸນທ່ຽງ ປະທຸມວັນ ອີກເຊັ່ນເຄີຍ. ໃນມື້ນີ້ເຮົາມາເວົ້າບົດຮຽນຕໍ່ເນາະ ຕາມຫຼັກສູດຂອງວິຊາຄະນິດສາດຂອງກົມສຶກສານອກໂຮງຮຽນເນາະ. ໃນນັ້ນເຮົາເອີ້ນວ່າ ຢາກແກ້ວຽກບ້ານທີ່ເອົາໃຫ້ໃນຊົ່ວໂມງແລ້ວ ມີແນວນີ້ ບອກວ່າ ຈົ່ງແກ້ສົມຜົນໃນຮູບແບບ A ຄູນ B ແລ້ວໄປເທົ່າ 0. ຢາກໄດ້ແນວນີ້ ເຮົາຕ້ອງຫວນຄືນເບິ່ງວ່າ ຖ້າວ່າຮູບຮ່າງຂອງຜົນຄູນນະ ຂອງ A ຄູນ B ແລ້ວເທົ່າ 0 ເຮົາຊິແກ້ແນວໃດ? ເພິ່ນບອກວ່າໃຫ້ວາງແຕ່ລະສ່ວນເທົ່າ 0 ແຕ່ລະສ່ວນຄູນ ໂດຍສະເພາະຈະໃຫ້ A ເທົ່າ 0 ຫຼື B ເທົ່າ 0 ກໍໄດ້. ໃນນັ້ນ A ກໍຄືກັບຢູ່ໃນນີ້ເຮົາຈະໄດ້ແນວໃດ? ຂໍ້ທີ 1 ເຮົາເຫັນວ່າ x ບວກໄປ 3 ຄູນໃຫ້ x ບວກໄປ ຂໍໂທດ ລົບໄປ 5 ນະ ແລ້ວເທົ່າ 0. ເຮົາເຫັນວ່າດຽວນີ້ກໍຮູ້ວ່າອັນນີ້ເປັນ A ຊະ ອັນນີ້ເປັນ B ຖ້າສອງຕົວນີ້ຄູນກັນ ກໍໝາຍຄວາມວ່າຕ້ອງໃຫ້ຕົວໃດຕົວໜຶ່ງເທົ່າ 0. ໃນນີ້ເຮົາຕອບໄດ້ວ່າ ໃຫ້ A ເທົ່າ 0 ຖອນໄດ້ແມ່ນ x ບວກ 3 ເທົ່າ 0. ມີຫຍັງໄດ້ x ບວກ 3 ເທົ່າ 0 ຖອນໄດ້ແມ່ນ x ຈະຕ້ອງເທົ່າກັບລົບ 3. ບັດນີ້ເຮົາມາອີກໃນເງື່ອນໄຂໜຶ່ງ ກໍສ່ວນນີ້ແມ່ນໃຫ້ b ເທົ່າ 0 ເຮົາຖອນໄດ້ຫຍັງ? ແມ່ນສະເພາະ b ເທົ່າ 0 ເຮົາຊິເຫັນຮູບ x ລົບໄປໃຫ້ 5 ເທົ່າ 0 ໝາຍຄວາມວ່າ x ຈະຕ້ອງເທົ່າເທົ່າໃດ? ເອົາ 5 ຂ້າມມາກໍຈະເປັນ x ຈະຕ້ອງເທົ່າກັບ ເອົາລົບ 5 ຂ້າມເປັນບວກ 5. ເຮົາເຫັນວ່າເຈົ້າຜົນຂອງເຮົາທີ່ໄດ້ຢູ່ນີ້ນະ ໃນເງື່ອນໄຂສົມຜົນຢູ່ໃນນີ້ຈະເປັນລົບ 3 ກັບ 5 ຕອບໄດ້ແນວນີ້ເນາະ. ອັນນີ້ເປັນເຈົ້າຜົນທີ່ເຮົາຕ້ອງການ. ເຂົາບອກວ່າເຮົາຈະໄດ້ເຈົ້າຜົນຂອງສົມຜົນໃນນີ້ໄດ້ເປັນອັນນີ້ນະ. ບັດນີ້ຂໍ້ທີ 2 ຢູ່ໃນຂໍ້ທີ 2 ເພິ່ນຖາມວ່າແນວໃດ? ຖາມວ່າດຽວນີ້ເຮົາມີ 2x ຄູນໃຫ້ນະ ເຮົາມີ 2x ຄູນໃຫ້ x ລົບ 2x ລົບ 1 2x ລົບໄປ 1 ແລ້ວຄູນໃຫ້ 2x ລົບໄປໃຫ້ 5 ຂໍໂທດ 2x ລົບ 2 ເນາະ ເທົ່າ 0. ເຮົາມາເບິ່ງວ່າຮູບຮ່າງຂອງມັນນີ້ຈະເປັນແນວໃດ? ແນ່ນອນວ່າເຮົາມາສັງເກດເຫັນວ່າ 2x ຄູນໃຫ້ 2x ລົບ 1 ຄູນໃຫ້ 2x ລົບ 2 ຈະໄດ້ອັນໃດ? 2x ລົບ 2. ເຮົາບອກວ່າຖ້າມັນມີສ່ວນຄູນອັນນີ້ ກໍສັງເກດເຫັນໂລດວ່າຈະໃຫ້ເປັນ a ຄູນໃຫ້ b ກໍໄດ້ ແລ້ວຄູນໃຫ້ c ກໍໄດ້. ຢູ່ໃນນີ້ ອັນນີ້ເປັນ a b ແລະ c ແກ້ຕາມຮູບຮ່າງຄືເກົ່າ. ເຮົາຈະໄດ້ຫຍັງ? ທຳອິດເຮົາວາງໃຫ້ເນາະ ໃຫ້ 2x ເທົ່າ 0 ກໍໝາຍຄວາມວ່າເຮົາຈະໄດ້ x ຕ້ອງເທົ່າ 0 ເພື່ອໃຫ້ 2x ນີ້ເທົ່າ 0 ມີແຕ່ x ເທົ່າ 0 ເທົ່ານັ້ນ ຈຶ່ງຈະຕອບໄດ້ວ່າໃຫ້ 2x ເທົ່າ 0 ເພາະວ່າ 2 ຄູນໃຫ້ 0 ຍາມໃດກໍຕ້ອງເທົ່າ 0. ຕໍ່ມາແມ່ນ 2x ລົບ 1 ເນາະ 2x ລົບ 1 ເທົ່າໃຫ້ 0 ພົດນີ້ເນາະ ເຮົາກໍຈະໄດ້ຫຍັງ? ເອົາ 1 ຂ້າມເປັນ x ຈະຕ້ອງເທົ່າ ໃຈຜົນຂອງມັນແມ່ນ 1 ສ່ວນ 2 ແລະ ອັນທີ 3 ມາ 2x ລົບ 2 ເທົ່າ 0 ກໍໝາຍຄວາມວ່າເຮົາຈະໄດ້ແມ່ນຫຍັງຢູ່ໃນນີ້? ຄ່າຂອງມັນກໍຈະເປັນ ເອົາ 2 ຂ້າມ ເຮົາຈະເປັນ x ເທົ່າກັບ 2 ສ່ວນ 2 ຫຼືເທົ່າກັບ 1. ຄຳຕອບຂອງເຮົາຢູ່ໃນນີ້ມີຈັກໂຕ? ມີສາມໂຕ ກໍສາມາດວາງໄດ້ວ່າ ໃຈຜົນຂອງມັນຈະຕ້ອງເທົ່າກັບເນາະ ເທົ່າກັບຫຍັງ? ເທົ່າກັບ 0 1 ສ່ວນ 2 ແລະ 1 ເນາະ. ໄດ້ຄ່າຂອງມັນໄດ້ແນວນີ້ນະ. ໃຈຜົນຂອງເຮົາໄດ້ຄ່າຂອງມັນເປັນ 0 1 ສ່ວນ 2 ກັບ 1 ເນາະ. ເມື່ອເຮົາເຫັນໄດ້ແນວນັ້ນ ບັດນີ້ເຮົາສົມມຸດວ່າເຮົາຈະແກ້ຂໍ້ທີ 3 ຢູ່ໃນວຽກບ້ານ ຂໍ້ທີ 3 ກໍເຊັ່ນດຽວກັນ ໃນຮູບຮ່າງຂອງ a ຄູນ b ເທົ່າ 0. ຂໍ້ທີ 3 ເຮົາຈະເວົ້າເຖິງ 4x ຄູນໃຫ້ 2x ລົບໄປ 3 ເທົ່າໄປ 2x ລົບ 3 ຄືເກົ່ານະ. ດັ່ງນັ້ນເຫັນສ່ວນສອງໂຕນີ້ນະ ສ່ວນນີ້ກັບສ່ວນນີ້ເປັນສ່ວນທີ່ຄືກັນ. ດັ່ງນັ້ນເຮົາບອກວ່າ ຢາກໃຫ້ມັນ ອັນນະ ມັນເປັນຕົວດຽວກັນກ່ອນ ສາມາດເອົາຂ້າມແລ້ວກໍແຍກສ່ວນຄູນໄດ້ຄືເກົ່າ. ເຮົາຈະຂ້າມໄດ້ແນວໃດເນາະ? 2x ລົບ 3 ໄດ້ຄ່າຂອງມັນວ່າ ຖ້າເຮົາຫານໃຫ້ພົດນີ້ຄືກັນນີ້ ຕ້ອງໄດ້ວາງເງື່ອນໄຂວ່າວາງໃຫ້ 2x ລົບ 3 ຕ້ອງຕ່າງ 0 x ຕ້ອງຕ່າງ 3 ສ່ວນ 2 ເນາະ. 3 ສ່ວນ 2 ອັນນີ້ x ຕ້ອງຕ່າງນີ້ ໃນເງື່ອນໄຂນະ. ຕໍ່ມາເຮົາຈຶ່ງຫານເດໄດ້ ຕົວວ່າເຮົາຫານນີ້ເຮົາໄດ້ເປັນ 4x ຄູນໃຫ້ 2x ລົບໄປ 3 ທັງໝົດຫານໃຫ້ 2x ລົບ 3 ເທົ່າໄປໃຫ້ 2x ລົບ 3 ສ່ວນໃຫ້ 2x ລົບ 3. ອັນນີ້ເຮົາວ່າເຮົາມາຫານແຕ່ລະພົດໃຫ້ຈຳນວນດຽວກັນ ຫຼື ຕົວຄືກັນຢູ່ນີ້ ຄັດຕົວນີ້ອອກ ຄັດຕົວນີ້ອອກ ເຫຼືອຫຍັງ? 4x ເທົ່າກັບ 1 ອັນນີ້ເປັນ 1 ຄູນໃຫ້ 4x ເທົ່າ 1 ຄູນໃຫ້ 4 ເປັນ 1 ຄູນໃຫ້ 4x ເປັນ 4x ແລ້ວນີ້ເຫຼືອເປັນ 1. ດັ່ງນັ້ນ x ໃນທີ່ນີ້ x ທີ່ນີ້ຈະເທົ່າກັບ 1 ສ່ວນ 4. ອັນນີ້ເປັນຄຳຕອບສຸດທ້າຍ ສາມາດຕອບໄດ້ວ່າ x ຕ້ອງເທົ່າກັບ 1 ສ່ວນ 4 ໃນວົງປີກກາເນາະ. ອັນນີ້ຈະຜົນຂອງມັນ ແລະ ເມື່ອເຮົາເຫັນຄ່າຂອງມັນຕາມນີ້ ບາດນີ້ເຮົາມາເບິ່ງສືບຕໍ່ບົດຮຽນທີ່ເຮົາໄດ້ຢູ່ນີ້ ເຮົາຈື່ໄດ້ວ່າເຮົາເຮັດຫຍັງແດ່ ເຫັນໄດ້ແລ້ວເນາະ. ບົດຮຽນທີ່ເຮົາມີກໍສາມາດນຳໃຊ້ວ່າ ຖ້າເຮົາຫາກມີສ່ວນຄູນທີ່ຄືກັນ ແລ້ວໄປເທົ່າສູນ ກໍໝາຍຄວາມວ່າສ່ວນຄູນໃດໜຶ່ງຕ້ອງເທົ່າສູນ. ອັນນັ້ນແມ່ນບົດຮຽນເນື້ອໃນບົດຮຽນເຮົາໄດ້ຢູ່ຫັ້ນ. ບາດນີ້ເຮົາມາເບິ່ງບົດທີ 10 ຕໍ່ໃນບົດຮຽນ ແລ້ວຕໍ່ບົດທີ 10 ກໍເຂົ້າຫາ ອັນນ່າ ສົມຜົນຂັ້ນໜຶ່ງທີ່ມີໜຶ່ງຕົວລັບຕໍ່. ແຕ່ຢູ່ສົມຜົນຂັ້ນໜຶ່ງທີ່ມີໜຶ່ງຕົວລັບນີ້ ເຮົາເວົ້າເຖິງອະສົມຜົນ. ບາດນີ້ເວົ້າເຖິງອະສົມຜົນຂັ້ນໜຶ່ງທີ່ມີໜຶ່ງຕົວລັບ ແລະ ຄຸນລັກສະນະ ມັນມີແນວໃດແດ່? ເວົ້າເຖິງນິຍາມອະສົມຜົນແມ່ນແນວໃດ? ອະສົມຜົນແມ່ນສອງຈຳນວນ ຫຼື ສອງຈຳນວນ ຫຼື ສອງສຳນວນທີ່ບໍ່ເທົ່າກັນ ກໍຕໍ່ເມື່ອວ່າດ້ວຍເຄື່ອງໝາຍນ້ອຍກວ່າ ໃຫຍ່ກວ່າ ຫຼື ໃຫຍ່ກວ່າ ນ້ອຍກວ່າ. ເຮົາຈະເຫັນອັນນີ້ຕົວຢ່າງ 5 ໃຫຍ່ກວ່າລົບ 8 5 ໃຫຍ່ກວ່າລົບ 8 ລົບ 9 ນ້ອຍກວ່າລົບ 4 a ບວກ b ໃຫຍ່ກວ່າ 4 ໄດ້ແນວນີ້ເນາະ. ເຮົາເຫັນຄ່າຂອງມັນໄດ້. ອັນນີ້ແມ່ນສຳລັບວ່າອະສົມຜົນ ຫຼືວ່າອະສະເໝີຜົນກໍໄດ້. ຂໍ້ ຄຸນລັກສະນະຂອງອະສະເໝີຜົນ ເຮົາຈະເຫັນໄດ້ແນວນີ້ນະ. ເບິ່ງວ່າຄຸນລັກສະນະຂອງມັນມີແນວໃດແດ່. ເຮົາມາໃຫ້ a b c ແມ່ນຈຳນວນຈິງທີ່ເຮົາ ເວົ້າງ່າຍວ່າ ແມ່ນຈຳນວນຈິງທີ່ເຮົາຈະໄດ້ເບິ່ງຢູ່ນີ້ວ່າຄຸນລັກສະນະ ຖ້າຫາກວ່າ a ໃຫຍ່ກວ່າ b ແລ້ວ b ໃຫຍ່ກວ່າ c ເຮົາກໍຈະໄດ້ a ໃຫຍ່ກວ່າ c. ໂຕນີ້ນະ ໂດຍຄ່າຂອງມັນ ຖ້າ a ນ້ອຍກວ່າ b ແລ້ວ b ນ້ອຍກວ່າ c ເຮົາຈະເຫັນວ່າ a ໂຕນີ້ຕ້ອງນ້ອຍກວ່າ c. ຄືຕົວຢ່າງ 2 ນ້ອຍກວ່າ 5 5 ນ້ອຍກວ່າ 9 ເຮົາສະຫຼຸບໄດ້ວ່າ 2 ຕ້ອງນ້ອຍກວ່າ 9 ເນາະ. ເຮົາມາເບິ່ງຕໍ່ໃນຂໍ້ທີ 2 ຖ້າວ່າເຮົາເຫັນວ່າ a ນ້ອຍກວ່າ b ແລະ ເຮົາຈະໄດ້ຄ່າຂອງມັນ. ຖ້າ a ນ້ອຍກວ່າ b ເຮົາໄດ້ແນວໃດ? ເຮົາມີ ຖ້າມີ c ຈຳນວນໃດຈຳນວນໜຶ່ງເປັນຈຳນວນບວກຢູ່ໃນຫັ້ນ ເຮົາກໍຈະເຫັນວ່າ ຖ້າເອົາ a ບວກ c ຈະຕ້ອງນ້ອຍກວ່າ b ບວກ c ຄືເກົ່າເນາະ. ຄ່າຂອງມັນ ເຮົາຈະເຫັນວ່າ 6 ນ້ອຍກວ່າ 10 ເຮົາຈະໄດ້ 6 ນ້ອຍກວ່າ ຢູ່ໃນນີ້ເຮົາເຫັນວ່າ 6 ລົບ 3 ນ້ອຍກວ່າ 10 ລົບ 3 ຄ່າຂອງມັນໄດ້ແນວນີ້. ຄ່າຂອງມັນຈະເຫັນໄດ້ວ່າ ຖ້າເຮົາເອົາຈຳນວນໃດມາໃສ່ຢູ່ຫັ້ນ. ບາດນີ້ຂໍ້ທີ 4 ຖ້າວ່າ a ນ້ອຍກວ່າ b ແລະ c ໃຫຍ່ກວ່າ 0 ບາດນີ້ ຖ້າ a ນ້ອຍກວ່າ 0 ເຮົາຊິໄດ້ຫຍັງ? ຖ້າ a ໃຫຍ່ກວ່າ 0 ເຮົາກໍຈະໄດ້ a ບວກ c ນ້ອຍກວ່າ b ບວກ c ຄືເກົ່າ. ຄ່າຂອງມັນໄດ້ເຫັນແນວນີ້ ແລ້ວເຮົາເຫັນວ່າຄ່າຂອງມັນ ບາດນີ້ເຮົາມາເບິ່ງວ່າ ເງື່ອນໄຂທົ່ວໄປ ເຮົາຈະສັງເກດເຫັນວ່າ ຖ້າຫາກວ່າ a ນ້ອຍກວ່າ b c ນ້ອຍກວ່າ 0 ເຮົາຊິເຫັນວ່າ a ຄູນ c ໃຫຍ່ກວ່າ b ຄູນ c ເຮົາເຫັນໄດ້ແນວນັ້ນ. ຖ້າຄູນຈຳນວນບວກ ເຄື່ອງໝາຍຄືເກົ່າ, ຖ້າຄູນຈຳນວນລົບ ເຄື່ອງໝາຍປ່ຽນ ຈາກໃຫຍ່ເປັນນ້ອຍ ຈາກນ້ອຍເປັນໃຫຍ່. ອັນນັ້ນໃຫ້ເຂົ້າໃຈແນວນັ້ນເນາະ. ຂໍ້ທີ 5 ອັນນີ້ສຳລັບຕົວຢ່າງຕົວເລກທີ່ເຮົາເບິ່ງຢູ່ນີ້ ເຮົາກໍຈະສັງເກດເຫັນໄດ້ວ່າ ຄືຂໍ້ທີ 1 ເນາະ 3 ນ້ອຍກວ່າ 7 ເຮົາຈະໄດ້ ຖ້າເຮົາໄດ້ 3 ຄູນໃຫ້ 7 ກໍ 3 ຄູນ 3 ໄດ້ຫຍັງ? 3 ຄູນ 3 7 ຄູນ 3 ກໍໝາຍຄວາມວ່າ 3 ຄູນ 3 ຕ້ອງນ້ອຍກວ່າ 7 ຄູນ 3. 2 ນ້ອຍກວ່າ 4 ເຮົາຈະໄດ້ 2 ຄູນໃຫ້ລົບ 3 ຈະຕ້ອງໃຫຍ່ກວ່າ 4 ຄູນໃຫ້ລົບ 3 ເພາະວ່າຕົວນີ້ 2 ຄູນໄປເທົ່າກັບລົບ 6 ລົບ 6 ຕ້ອງໃຫຍ່ກວ່າລົບ 12 ນະ ລົບ 12. ບາດນີ້ຂໍ້ 5 ຖ້າຫາກວ່າ a ນ້ອຍກວ່າ b c ໃຫຍ່ກວ່າ 0 ເຮົາຫານ. ບາດນີ້ເຮົາເວົ້າວ່າ ຖ້າເຮົາຫານ ເຮົາກໍຈະໄດ້ແນວນີ້ວ່າ a ສ່ວນ c ນ້ອຍກວ່າ b ສ່ວນ c ຢູ່ນີ້ເປັນຈຳນວນບວກເດີ C ເປັນຈຳນວນບວກ ແລ້ວເຮົາຈະໄດ້ A ນ້ອຍກວ່າ B C ນ້ອຍກວ່າສູນ ເຮົາໄດ້ຄ່າຂອງຕົວນີ້ນີ້ ເຮົາເຫັນຢູ່ປະເພດ ຖ້າຕົວນີ້ນ້ອຍກວ່າສູນ ຕົວນີ້ໃຫຍ່ກວ່າສູນ ມາເບິ່ງ ພາກສ່ວນໂຕໃຫຍ່ກວ່າສູນ ເຮົາເບິ່ງຕົວຢ່າງວ່າ ເຮົາເຫັນດັ່ງນີ້ວ່າ ສອງນ້ອຍກວ່າສີ່ ເຮົາຈະໄດ້ສອງຫານສາມນ້ອຍກວ່າສີ່ສ່ວນສາມ ເພາະວ່າສີ່ເປັນຈຳນວນບວກເນາະ ສີ່ເປັນຈຳນວນບວກ ຄ່າຂອງມັນຈະນ້ອຍຄືເກົ່າ ບໍ່ປ່ຽນແປງ. ແຕ່ໃນກໍລະນີຖ້າຫາກວ່າ A ນ້ອຍກວ່າ B ແລະ C ເປັນຈຳນວນລົບ ຖ້າ C ເປັນຈຳນວນລົບ ເຮົາເຫັນວ່າ ຖ້າເຮົາໃຫ້ຢູ່ໃນນີ້ C ເປັນລົບສາມ ກໍຈະໄດ້ສອງນ້ອຍກວ່າສີ່ ເຮົາຈະໄດ້ສອງສ່ວນລົບສາມ ຈະຕ້ອງໃຫຍ່ກວ່າສີ່ສ່ວນລົບສາມ. ອັນນີ້ເງື່ອນໄຂທີ່ເຮົາມີຢູ່ນີ້. ເອົາ ບັດນີ້ເຮົາມາເບິ່ງວ່າ ບົດຝຶກຫັດຢູ່ໃນນີ້ ເຮົາຊິແກ້ສົມຜົນທີ່ໃສ່ແກນຈຳນວນ ກະສົມຜົນແລ້ວສະແດງຜົນໄດ້ຮັບໃສ່ແກນຈຳນວນ. ກ່ອນອັນນີ້ນີ້ ເຮົາມາເບິ່ງວ່າ ຄຸນລັກສະນະທີ່ເຮົາ ກ່ອນຈະແກ້ໄດ້ໃຫ້ຊັດເຈນຫັ້ນນະ ຕ້ອງຫວນຄືນຫາຄຸນລັກສະນະທີ່ເຮົາໄດ້ເວົ້າວ່າກີ້ຫັ້ນ. ມາເບິ່ງຂໍ້ທີໜຶ່ງ ເພິ່ນຖາມວ່າແນວໃດນະ? ຂໍ້ທີໜຶ່ງ ໃນຄຳຖາມລວມຂອງເພິ່ນຢູ່ໃນຫັ້ນແມ່ນແກ້ອະສົມຜົນລຸ່ມນີ້ແລ້ວສະແດງໃສ່ແກນຈຳນວນ. ເພິ່ນບອກວ່າແນວນີ້ ຂໍ້ທີໜຶ່ງ ເຮົາເຫັນວ່າ x ລົບໄປແປດ ໃຫຍ່ກວ່າຫົກ. ແນ່ນອນ ການແກ້ຢູ່ໃນນີ້ກໍສາມາດເວົ້າໄດ້ວ່າເອົາລົບແປດເນາະ ເອົາລົບແປດນີ້ນະ ບວກໃຫ້ແປດທັງສອງຟາກ ເຮົາຈະໄດ້ຫຍັງນະ? ເຮົາຈະໄດ້ບວກຈຳນວນກົງກັນຂ້າມທັງສອງພາກນະ ທັງສອງພາກນະ. ໄດ້ໃນນີ້ ເຮົາຈະໄດ້ເປັນຫຍັງ? ແປດລົບແປດບວກໄປແປດ ໃຫຍ່ກວ່າຫົກບວກໄປແປດ ເພາະວ່າບວກແປດເປັນໂຕກົງກັນຂ້າມຂອງລົບແປດ. ແລ້ວຢູ່ນີ້ໄດ້ຫຍັງ? ຕົວນີ້ໄດ້ສູນ ກໍແມ່ນ x ບວກສູນຕ້ອງໃຫຍ່ກວ່າ ເຄື່ອງໝາຍບໍ່ປ່ຽນແປງ ຕ້ອງໃຫຍ່ກວ່າ 14 x ຕ້ອງໃຫຍ່ກວ່າ 14. ເຮົາມາສະແດງໃສ່ແກນຈຳນວນໄດ້ແນວນີ້ ສະແດງ ອັນນີ້ເປັນແກນຈຳນວນຊະ ນີ້ມັນສູນ ພາກສ່ວນຢູ່ນີ້ໃຫຍ່ກວ່າຄ່າໂຕ ໂດຍໃຫຍ່ກວ່າ 14 ຢູ່ນີ້ເປັນສູນ ຫ້າ 10 ນະ 15 ໃຫຍ່ກວ່າ 14 ນະ. ເຮົາໄດ້ໃຫຍ່ກວ່າ 14 ກໍເອີ້ນວ່າ 14 ຕ້ອງຢູ່ປະມານເທົ່ານີ້. ເຮົາເວົ້າໄດ້ໃຫຍ່ກວ່າກໍແມ່ນພາກສ່ວນທີ່ຕັ້ງແຕ່ນີ້ຂຶ້ນໄປ ໂດຍນັບແຕ່ 14 ອັນນີ້ບໍ່ແມ່ນ ພາກສ່ວນນ້ອຍນີ້ບໍ່ແມ່ນ. ສະແດງໃສ່ແກນຈຳນວນ ເຮົາຈະໄດ້ຮູບຮ່າງແບບນີ້ວ່າ ສ່ວນແຕ່ຜົນຂອງມັນນີ້ແມ່ນ x ຕ້ອງໃຫຍ່ກວ່າ 14 ພາກສ່ວນນີ້ເປັນໃຈຜົນຂອງຂໍ້ທີໜຶ່ງ. ບັດນີ້ຂໍ້ທີສອງເນາະ ຂໍ້ທີສອງເຮົາຈະໄດ້ຫຍັງ? ຂໍ້ທີສອງແມ່ນລົບສາມຄູນໃຫ້ x ບວກໜຶ່ງໃຫຍ່ກວ່າ 12. ຢູ່ໃນນີ້ເຮົາຈະແກ້ອະສົມຜົນນີ້ຕ້ອງເອົາວົງເລັບອອກກ່ອນ ເອົາວົງເລັບອອກກໍໝາຍຄູນຈຳນວນລົບສາມເຂົ້າຢູ່ໃນຫັ້ນຈະເປັນລົບສາມ x ບວກເທົ່າໃດ? ລົບສາມຄູນໃຫ້ໜຶ່ງກໍຈະເປັນລົບສາມ ໃຫຍ່ກວ່າ 12. ໃນນີ້ເຮົາເຫັນວ່າ ຢູ່ນີ້ເຄື່ອງໝາຍຂອງມັນເປັນຫຍັງ? ເຄື່ອງໝາຍຂອງມັນເປັນຫຍັງຢູ່ນີ້? ໃຫຍ່ກວ່າ ຖ້າຢາກໃຫ້ຕົວນີ້ໝົດກໍເອົາບວກຈຳນວນຄາດຄູ່ຂອງຕົວນີ້ ຫຼືວ່າຈະ ຂໍໂທດ ຈຳນວນກົງກັນຂ້າມຂອງມັນ ໃຫ້ທັງສອງຟາກ ກໍຈະເປັນສາມ x ບວກໃຫ້ລົບສາມ ຢູ່ນີ້ນະ ຄູນເຂົ້າແລ້ວ ເອົາຕົວນີ້ບວກອອກເນາະ ເພາະຄູນເຂົ້າເປັນລົບແລ້ວ ໃນເປັນລົບສາມ ກໍຈະເປັນລົບສາມບວກໄປໃຫ້ສາມ ໃຫຍ່ກວ່າ 12 ບວກໄປໃຫ້ສາມ ເພາະວ່າບວກຕົວນີ້ເດ້ ຕົວນີ້ມັນຕົວທີ່ເຮົາມາບວກເຂົ້າ ອັນນີ້ຈະໝົດເປັນລົບສາມໃຫຍ່ກວ່າ ລົບສາມ x ຕ້ອງໃຫຍ່ກວ່າ 15. ເບິ່ງບັດນີ້ ນີ້ເປັນເຄື່ອງໝາຍຫຍັງ? ຖ້າວ່າເຄື່ອງໝາຍລົບ ຖ້າເຄື່ອງໝາຍລົບ ເຮົາຫານລົບໃຫ້ຈຳນວນທັງສອງຟາກ ເຮົາກໍຈະໄດ້ຄ່ານີ້ເປັນລົບສາມ x ຫານໃຫ້ລົບສາມ ເພາະຢາກໃຫ້ມັນເປັນໜຶ່ງນະ ໃຫ້ມັນໝົດຢູ່ໃນຫັ້ນ ຕ້ອງເປັນແນວໃດ? ຖ້າຫານໃຫ້ລົບ ຕ້ອງປ່ຽນເຄື່ອງໝາຍຈາກ ນ້ອຍກວ່າ 15 ສ່ວນລົບສາມ ຂັດຕົວນີ້ຈະເຫຼືອເທົ່າໃດ? ຂັດອອກຈະເຫຼືອທ່ອນໃດ? ແມ່ນ x ຕ້ອງປ່ຽນເຄື່ອງໝາຍແລ້ວເອົາເປັນນ້ອຍກວ່າ ຈາກໃຫຍ່ກວ່າປ່ຽນເປັນນ້ອຍກວ່າ 15 ຫານສາມຈະເປັນລົບໃຫ້ຫ້ານະ ລົບໃຫ້ຫ້າ ສະແດງໃສ່ແກນຈຳນວນ ແກນຈຳນວນ ພາກສ່ວນໃດທີ່ນ້ອຍກວ່າ ອັນນີ້ເປັນສູນຊະ ລົບໜຶ່ງ ລົບສອງ ລົບສາມ ລົບສີ່ ລົບຫ້າ ໃສ່ນີ້ ນ້ອຍກວ່າ ນ້ອຍກວ່າກໍລົງຕົວນີ້ໄປ ນ້ອຍກວ່າພາກສ່ວນໃຈຜົນ. ອັນນີ້ບໍ່ແມ່ນເນາະ ເອີ້ນວ່າຕົວນີ້ບໍ່ແມ່ນໃຈຜົນ ແມ່ນພາກໃຈຜົນ ແຕ່ນ້ອຍກວ່າລົບຫ້ານະ. ຕໍ່ໄປນີ້ ເຮົາມາເບິ່ງຂໍ້ທີສາມນະ ເບິ່ງຂໍ້ທີສາມ ຂໍ້ທີສາມເຮົາຈະໄດ້ ຂໍ້ທີສາມແມ່ນ ສີ່ລົບໄປໃຫ້ສອງເອັກ ນ້ອຍກວ່າ ຫຼື ເທົ່າກັບ 24 ລົບໄປຫົກເອັກ. ຢູ່ໃນນີ້ ຢູ່ໃນຫັ້ນເຮົາເຫັນໄດ້ວ່າ ເຮົາເຫັນໄດ້ແນວໃດ? ຄ່າຂອງມັນເປັນ 14 ຢູ່ນີ້ ສາມາດສັບຊ້ອນເອົາພາກສ່ວນທີ່ມີເອັກມາທາງດຽວກັນກໍໄດ້ ເອົາພາກສ່ວນທີ່ບໍ່ມີຕົວລັບມາທາງນີ້ ຈະເປັນລົບສອງເອັກ ອັນນີ້ລົບຂ້າມມາຕ້ອງເປັນບວກຫົກເອັກເນາະ ຫົກເອັກ ນ້ອຍກວ່າ ຫຼື ເທົ່າກັບ 24 ຕົວນີ້ບວກຂ້າມມາເປັນລົບ 14 ເຫັນຢູ່ນີ້ເປັນສີ່ເອັກນະ ໄດ້ຫົກເອັກ ເສຍສອງເອັກ ເປັນສີ່ເອັກບວກ ນ້ອຍກວ່າ 10 ນະ ນ້ອຍກວ່າ 10. ດັ່ງນັ້ນເຮົາເຫັນວ່າຄ່າຂອງມັນເປັນສີ່ເອັກ ນ້ອຍກວ່າ ຫຼື ເທົ່າກັບ 10 ຢູ່ນີ້ເປັນບວກ ເຄື່ອງໝາຍບໍ່ປ່ຽນແປງ. ດັ່ງນັ້ນເຮົາຈະເຫັນວ່າເອັກຕ້ອງເທົ່າເທົ່າໃດ? ນ້ອຍກວ່າ ຫຼື ເທົ່າກັບ 10 ສ່ວນສີ່ ຫຼື ເຮົາຂຽນໄດ້ວ່າແມ່ນເອັກນ້ອຍກວ່າ ອັນນີ້ຫານສອງ ນີ້ຫານສອງ ເປັນຫ້າສ່ວນສອງນະ ນ້ອຍກວ່າ ຫຼື ເທົ່າກັບຫ້າສ່ວນສອງ. ເຮົາຈະແຕະອັນນາ ຂຽນໃສ່ແກນຈຳນວນໄດ້ແນວນີ້ ສູນຊະນີ້ເນາະ ສູນ ອັນນີ້ເປັນຫ້ານະ ອັນນີ້ເປັນຫ້າ ຫ້າສ່ວນສອງກໍເຄິ່ງນີ້ ເປັນຫ້າສ່ວນສອງ ເອີ້ນວ່ານ້ອຍກວ່າຫ້າ ຫຼື ເທົ່າກັບຫ້າສ່ວນສອງ ເປັນໄປໄດ້ ນັບເອົາຫ້າສ່ວນສອງລົງໄປນຳ ອັນນີ້ບໍ່ເອົາ ນ້ອຍກວ່າຫ້າສ່ວນສອງນີ້ລົງໄປເນາະ ເອັກນ້ອຍກວ່າ ຫຼື ເທົ່າກັບຫ້າສ່ວນສອງ ປ່ຽນວົງເລັບມາທາງເທິງ ອັນນາ ວົງຂໍ້ມາທາງເທິງພີ້ ເຮົາຈະໄດ້ແນວນີ້. ອັນນີ້ແມ່ນການແກ້ອະສົມຜົນໃນກໍລະນີທີ່ເວົ້າວ່ານະ ແລ້ວສະແດງໃສ່ແກນຈຳນວນ ແກນຈຳນວນແຕ່ລະອັນ ເຮົາກໍມານຳໃສ່ແກນຈຳນວນໄດ້. ບາດນີ້ເຮົາມາເບິ່ງຂໍ້ຕໍ່ໄປເນາະ ເອີ້ນວ່າ ຢູ່ໃນນີ້ເຮົາຈະໃຫ້ເປັນວຽກບ້ານອີກຕື່ມນະ ໃຫ້ເປັນວຽກບ້ານສຳລັບຄລິບນີ້ນະ ເຮົາເວົ້າວ່າ ຈົ່ງແກ້ອະສົມຜົນລຸ່ມນີ້ ແລະ ສະແດງໃສ່ແກນຈຳນວນ. ໃນນີ້ມີຫຍັງແດ່? ກໍເວົ້າວ່າ ຂໍ້ໜຶ່ງ ສາມເອັກບວກ 10 ນ້ອຍກວ່າ 25 ຂໍ້ສອງ ສອງຄູນໃຫ້ເຈັດລົບແປດເອັກ ໃຫຍ່ກວ່າ ຫຼື ເທົ່າກັນກັບ 14 ເອັກລົບໄປ 16. ກ່ອນຈະແກ້ນີ້ຕ້ອງຄຳນຶງເຖິງນະ ກ່ອນຈະແກ້ນີ້ຕ້ອງຄຳນຶງເຖິງບົດຮຽນທີ່ເຮົາໄດ້ຮຽນມາຫວ່າງກີ້ວ່າ ຜ່ານຄຸນນະລັກສະນະຂອງມັນແຕ່ລະອັນວ່າ ຖ້ານ້ອຍກວ່າ ຫຼື ເທົ່າກັບ ຄູນເປັນຈຳນວນລົບເດ້ ເຮົາຈະເຮັດແນວໃດ? ຖ້າຄູນຈຳນວນບວກເດ້ ເຮັດແນວໃດ? ຄູນຈຳນວນບວກຕ້ອງບໍ່ປ່ຽນເຄື່ອງໝາຍ, ຖ້າຄູນຈຳນວນລົບຕ້ອງປ່ຽນເຄື່ອງໝາຍ ຈາກນ້ອຍກວ່າເປັນໃຫຍ່ກວ່າ, ຈາກໃຫຍ່ກວ່າເປັນນ້ອຍກວ່າ ອັນນັ້ນເນາະ. ໃຫ້ເອົາໃຈໃສ່ໄປເຮັດວຽກບ້ານຂອງເຮົາ ແລ້ວກະຕິດຕາມໃນຄລິບຕໍ່ໄປ. ຂໍຂອບໃຈ.